ຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນ-ຮ່າໂນ້ຍ ມອບເງິນຊຸກຍູ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈຳນວນ 300 ລ້ານກີບ. ໃນວັນທີ 8 ມັງກອນ 2025 ທ່ານ ຄຳເພີງ ທອງສະບາ ປະທານບໍລິສັດ ກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ ແລະ ປະລິນຍາເອກ ພອນປະເສີດ ອິນທະສອນ ປະທານກຸ່ມບໍລິສັດ 3S ພັດທະນາ ໄດ້ຕາງໜ້າໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນ-ຮ່າໂນ້ຍ ຊ່ວງທີ 2 ແຕ່ເມືອງປາກຊັນ ຫາຊາຍແດນລາວ-ຫວຽດນາມ ເມືອງຈຳພອນ ແຂວງບໍລິຄຳໄຊ ມອບເງິນຊຸກຍູ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈຳນວນ 300 ລ້ານກີບ. ຕາງໜ້າລັດຖະບານ ຮັບໂດຍສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ ລັດຖະມົນຕີກະຊວງການເງິນ. ໂອກາດນີ້ ສະຫາຍ ສັນຕິພາບ ພົມວິຫານ ໄດ້ສະແດງຄວາມຂອບໃຈຕໍ່ໂຄງການດັ່ງກ່າວ ທີ່ນຳເອົາເງິນສົດມາມອບໃຫ້ຄັ້ງນີ້ ຖືເປັນການປະກອບສ່ວນທີ່ສຳຄັນເຂົ້າໃນການຊຸກຍູ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ພ້ອມທັງຢັ້ງຢືນວ່າຈະນຳເອົາເງິນຊ່ວຍເຫຼືອຄັ້ງນີ້ໄປນຳໃຊ້ໃຫ້ຖືກຕາມຈຸດປະສົງ, ເປົ້າໝາຍ ແລະ ເກີດປະໂຫຍດສູງສຸດ.